ສະບາຍດີທຸກໆຄົນທີ່ຮັກແພງ ຍອດຈົງອີຈົງທີ່ຢູ່ຫ້ອງສະເໜີມາເທດຊົວ. ມື້ນີ້ຂ້າພະເຈົ້າຈະມາສອນວິທີການສອນຜູ້ຕິດຕາມໃນຊ່ອງຢູທູບຂອງທ່ານ ຫຼືວ່າປິດບໍ່ໃຫ້ຄົນອື່ນເຫັນ ໂດຍໃຫ້ກົດໄປທີ່ກູໂກກ່ອນເນາະ, ກົດເຂົ້າໄປທີ່ກູໂກ ກູໂກນີ້ ກູໂກ ໂອເຄ ກົດໄປທີ່ກູໂກ ແລ້ວໃຫ້ພິມຄຳວ່າ ຢູທູບ ຢູທູບສະຕູດິໂອ ນີ້ ຢູທູບສະຕູດິໂອນີ້ເດີ. ໂອເຄ ກົດເຂົ້າໄປ ແລ້ວໃຫ້ກົດໄປຢູທູບສະຕູດິໂອຄືກັນເນາະ, ກົດເຂົ້າໄປ. ເມື່ອມາຮອດໜ້າຕ່າງນີ້ແລ້ວ ເຮົາເບິ່ງເບື້ອງຊ້າຍມືຈະເຫັນແຂ້ວເຟືອງ ຫຼືວ່າເປັນສັນຍະລັກຂອງການຕັ້ງຄ່າເນາະ. ຖ້າວ່າຜູ້ໃດເອົາໂທລະສັບລວງຕັ້ງ ມັນຈະບໍ່ເຫັນຢູ່ແບບນີ້ເນາະ, ມັນຈະຫ່າງໄກຢູ່ລຸ່ມສຸດໆເດີ. ອັນນີ້ຂໍແນະນຳໃຫ້, ແຕ່ວ່າຂ້າພະເຈົ້າຈະຕັ້ງເປັນລວງຂວາງ ມັນຈະຢູ່ນຳກັນນີ້. ໂອເຄ ໃຫ້ກົດເຂົ້າໄປເລີຍ ແລ້ວໃຫ້ກົດເຂົ້າໄປທີ່ແຖວທີສອງ ຫຼືວ່າຊອງ ຫຼືວ່າຊ່ອງເນາະ ພາສາໄທ. ກົດເຂົ້າໄປເລີຍ ແລ້ວໃຫ້ກົດເຂົ້າໄປແຖວທີສອງຄືກັນເນາະ, ການຕັ້ງຄ່າຂັ້ນສູງ. ກົດເຂົ້າໄປເລີຍ ແລ້ວໃຫ້ເລື່ອນລົງເນາະ, ເລື່ອນລົງ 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 ນີ້. ໂອເຄ ໃຫ້ອ່ານໂຕນີ້ເນາະ, ຈຳນວນຜູ້ຕິດຕາມ, ສະແດງຈຳນວນຜູ້ຕິດຕາມຊ່ອງຂອງฉัນ. ຖ້າວ່າເຮົາໄມ່ຕິກໃສ່ ມັນຈະສະແດງໃຫ້ເຮົາເຫັນ ຫຼືວ່າໃຫ້ຜູ້ອື່ນເຫັນ, ຜູ້ໃດເຂົ້າມາໃນຊ່ອງຂອງພວກເຮົາກໍຈະເຫັນເນາະ. ຖ້າວ່າເຮົາເອົາໄມ່ຕິກອອກແລ້ວ ມັນຈະບໍ່ເຫັນ. ສະນັ້ນ ເຮົາເອົາໄມ່ຕິກອອກເນາະ ແລ້ວໃຫ້ກົດໄປທີ່ບັນທຶກຢູ່ນີ້ເດີ, ບັນທຶກນະ ມັນຈະບັງແລ້ວ, ຂໍໂທດ ຂໍອະໄພ. ໃຫ້ກົດໄປທີ່ບັນທຶກ. ໂອເຄ ບັນທຶກຮຽບຮ້ອຍແລ້ວເນາະ. ໂອເຄ ໄປກວດເບິ່ງໃນຊ່ອງຢູທູບເນາະ. ໂອເຄ ຮຽບຮ້ອຍ ຮຽບຮ້ອຍເນາະ. ສຸດທ້າຍນີ້ຂໍໃຫ້ທຸກຄົນໄປກົດໄລ້ ກົດແຊ ກົດຕິດຕາມໃຫ້ຂ້າພະເຈົ້າດ້ວຍ. ຂໍຂອບໃຈ.